ປູບາດນີ້ ປູບາດນີ້. ພໍບາດນີ້. ບໍ່ໄດ້ຢູ່ໄດ້ ມັນແຮງເດ້ ລົດໄຟ. ເຟີງໄດ້ບໍ່? ເຟີງ. ອ້າວ ພີ່ນ້ອງເນາະ ມາຮອດຈອດເຖິງແລ້ວເດີ ອ່າງນ້ຳຊຸຍເນາະ ບ້ານດອນແຍງ ເມືອງຈຳພອນ ແຂວງສະຫວັນນະເຂດເນາະ. ຕົງໄປນີ້ກໍເປັນບ້ານລຳພັນເນາະ ຂຶ້ນໄປພຸ້ນກໍແມ່ນ ສຸດພຸ້ນກໍແມ່ນບ້ານ ຕໍ່ກັບບ້ານໂພນມ່ວງເນາະ ແລ້ວກໍດົງລີງຢູ່ພຸ້ນພີ່ນ້ອງເນາະ ດົງລີງຢູ່ພຸ້ນ ໂພນມ່ວງຢູ່ພີ້ເນາະ. ຊ່ວງນີ້ກໍຝົນຕົກໃໝ່ເນາະ. ເອົ້າ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເນາະ ເພື່ອນກັນເບິດທຸກຄົນເນາະ ບໍ່ວ່າທາງໃນ ແລະກະທັງຝັ່ງໄທ ທັງຕ່າງປະເທດ ແລະກະລາວ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຜິ້ງເຄີຍຫຼາຍຄືເກົ່າເນາະ. ມື້ນີ້ພົບພໍ້ກັບນ້ອງສອນ ຫຼັງຈາກທີ່ພານ້ອງເພິ່ນໄປຫຼັກ 33 ມາພີ່ນ້ອງເນາະ ໄປຢ້ຽມຢາມອ້າຍ ຖາມຂ່າວຖາມຄາວກັນມາເນາະ. ນ້ອງເພິ່ນກະຊຶ້ງໄປເລີຍບາດນີ້ ເປັນໃດນ້ອງ? ໂດຍ ລາວວ່າສຽງລາວຈົນພ້າວ ດີໃຈເນາະ ດີໃຈໄດ້ເຫັນອ້າຍ ເຫັນອ້າຍດີໃຈບໍ່ນ້ອງ? ເຮົາວ່າຊິພານ້ອງມາເປີດຫູເປີດຕາເບິ່ງຢູ່ ໂຕນີ້ແຮງກວ້າງກວ່າເຮົາໂຕມື້ວານນີ້ບໍ່ ເນາະ. ໂອ້ ຮອດປູ້ນ ສຸດໄປເລີຍເດ້ຜູ້ເນາະ ຕໍ່ກັບເຊື່ອມຫຼາຍບ້ານອີ່ຫຼີເດ້ນ້ຳຊຸຍນີ້. ແຕ່ຊ່ວງນີ້ຝົນຕົກໃໝ່ພີ່ນ້ອງເນາະ ນ້ຳຍັງເປັນສີເຫຼືອງໆແດງໆຢູ່. ໂດຍ ໂດຍ ຖ້າວ່າຊ່ວງໜ້າຝົນແລ້ວນ້ຳມາໃສຄັກເນາະ ເພິ່ນກໍຊິພາກັນໄປຫາປູຫາປາພຸ້ນແຫຼະ. ຍາມນັ້ນນີ້ນ້ຳຖ້ວມເບິດເດ້ນ້ອງທາງນີ້. ໂດຍ ນ້ຳຖ້ວມເບິດ ຂີ່ເຮືອໄດ້ເບິດເລີຍ ພາຍເຮືອໄດ້ເບິດເລີຍ. ອັນນີ້ຍັງຖືວ່າຖ້ວມໜ້ອຍເນາະ ລົງໄປພຸ້ນ ພຸ້ນ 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 ທາງໜ້າພຸ້ນ ທາງໜ້າພຸ້ນນ້ອງ. ນ້ຳນີ້ຖ້ວມຫຼາຍ ເນາະ ໝົດເລີຍ. ໂດຍ ເບິດເລີຍເດ້ ຄົນລະໝົດເລີຍ. ເຮືອນຄົນນີ້ບໍ່ຖ້ວມ ບໍ່ຖ້ວມ ແມ່ນ ເພິ່ນຊິຈຸແຕ່ພື້ນຊື່ໆ. ໂດຍ ເນາະ. ເປັນໃດນ້ອງ? ມັນກໍບໍ່ມ່ວນແລ້ວເນາະ ຊຶ້ງມາເມື່ອກີ້ນີ້ເນາະນ້ອງເນາະ. ບໍ່ຕ້ອງເສົ້າເນາະເນາະ ເອີຍເນາະ ຊິພາເມືອບ້ານລາວໂລດ ຕື່ນເຕັ້ນວ່າຊັ້ນໂລດ ໄປຫັ້ນມາໂລດ ຈ່ອຍເລີຍລາວກໍໄດ້. ເປັນຈັ່ງໃດນ້ອງ ຄວາມຮູ້ສຶກ? ຈັກຊິຄິດແນວໃດ. ເນາະ ໄປທີ່ຫັ້ນເຮົາກໍບໍ່ຕ້ອງຄິດຫຼາຍ ຄິດ ເພາະວ່າເພິ່ນນັ້ນໄປຮັກສາຕົວເນາະ ໃຫ້ເພິ່ນໄປຮັກສາໂຕເຈົ້າຂອງ. ສົມມຸດວ່າເຮົາອອກໄປໄວນີ້ ເອົ້າ ລາວເປັນຄືເກົ່າເດ້ຊະ ບໍ່ນ້ອງສອນ? ແຕ່ເຈົ້າ ໃນຄວາມຄິດເຈົ້າຢາກໃຫ້ລາວອອກບໍ່? ໃຫ້ລາວຢູ່ກ່ອນເນາະ. ເຮົາ ເຖິງເຮົາຊິຄິດຮອດ ເຮົາກໍອົດເອົາ ເພາະວ່າອອກໄປແລ້ວເພື່ອອະນາຄົດຂອງລາວເອງຫັ້ນແຫຼະເນາະ. ເພື່ອອະນາຄົດຂອງລາວ ຢາກໃຫ້ລາວຊ່ວງລາວເຊົາເນາະ ໃຫ້ລາວເປັນຄອບເປັນຄົວເນາະ ໃຫ້ລາວຮັກລູກຮັກເມຍ ເຮັດຮົ້ວເຮັດສວນຄືແຕ່ກີ້ແຕ່ກ່ອນແຕ່ເກົ່າຫັ້ນເນາະ. ອອກໄປຕອນນີ້ຄືເກົ່າອີກແລ້ວເນາະ ກະເປັນຫ່ວງນຳເຈົ້ານຳຫັ້ນແຫຼະເນາະ ແຮງຊິໜັກກວ່າເກົ່າຊ້ຳເດ້ນ້ອງເອີຍເນາະ. ໂດຍ. ອັນນີ້ກໍບໍ່ແມ່ນວ່າຍຸແຍ່ຫຼືວ່າຫຍັງເດີພີ່ນ້ອງເອີຍເນາະ ຕາມທີ່ເຮົາເຫັນສະພາບມາຫຼາຍໆຄົນເດີພີ່ນ້ອງເອີຍ. ຫິວເຂົ້າແລ້ວບໍ່ມື້ນີ້? ຍັງບໍ່ຫິວເລີຍ. ແລ້ວເຮົາເລາະໄປມຸງກະຕຸກພຸ້ນ. ໄປ ຍັງມີອີກຢູ່ເດ້ນ້ອງເອີຍເນາະ ຍັງຫຼາຍກວ່າມື້ວານນີ້ເດ້. ມື້ວານນີ້ຢູ່ບຶງວະພີ່ນ້ອງເນາະ ມື້ນີ້ພານ້ອງເພິ່ນເລາະລ່ອງລອຍເມືອຕາມຖະໜົນຫົນທາງ ກະພານ້ອງເພິ່ນຊົມວິວໄປນຳເນາະ ນະ ແນະນຳນ້ອງເພິ່ນເນາະ ເຜື່ອນ້ອງເພິ່ນຜ່ານມາມື້ໜ້າມື້ໃນ ໂອ້ຍ ອັນນີ້ຢູ່ນີ້ ອັນນີ້ຢູ່ນີ້ ພີ່ນ້ອງເອີຍເນາະ. ຊຸຍນີ້ຖືວ່າກວ້າງແຮງ. ຈື່ຢູ່ບໍ່? ຈື່ບໍ່ ຄັນໄດ້ມາຜູ້ດຽວນີ້ເນາະ? ບໍ່ຈື່ເລີຍ. ແລ້ວກັນພີ່ນ້ອງເນາະ. ໂອ້ ເພິ່ນນັ້ນສ້ອມແຊມຖະໜົນອີກແລ້ວພີ່ນ້ອງເນາະ ນີ້ເນາະ. ເນາະ. ມາຊ່ວງໜ້າຝົນນ້ຳກໍສີຂຸ່ນໆແດ່ເດີພີ່ນ້ອງເນາະ. ແຕ່ວ່າຊາວບ້ານເພິ່ນນີ້ກໍຊິລົງໄປຫາຢູ່ຫາກິນຢູ່ພີ່ນ້ອງເນາະ. ເມື່ອກ່ອນນີ້ຖະໜົນສອງຂ້າງທາງນີ້ເປັນປ່າເບິດພີ່ນ້ອງເນາະ ຮົກ ຮົກເປັນຄັນໜອງທຳມະດາ ແຕ່ຊຸມື້ນີ້ ໂອ້ ແປນເບິດເລີຍ. ເກາະອັນນີ້ອອກອີກເນາະ. ໂດຍ ເກາະຖະໜົນອອກ. ເມື່ອກ່ອນຖະໜົນສອງເລນ ລົດນີ້ສວນກັນແທບຊິບໍ່ໄດ້ເດ້ ສ່ຳເລນດຽວຖະໜົນເມື່ອກ່ອນເນາະ. ເລນດຽວ ເສັ້ນດຽວ. ເອັບ ເພິ່ນນັ້ນນະ ເຮັດໃໝ່ຄັກອີ່ຫຼີອັນນີ້. ໂອ້ ເຕັມແລ້ວມື້ນີ້ຄົນເນາະ ວັນອາທິດຊ່ຳໃດມື້ນີ້. ອໍ ໂທ້ ພີ່ນ້ອງເນາະ ເບິດລຸ້ນເບິດສະໄໝມາຫຼິ້ນມາທ່ຽວແລ້ວ. ໄດ້ບໍ່? ຊື້ທັນບໍ່? ຊື້ທັນຢູ່ບໍ່? ຟ້າຝົນກໍຊິຕົກ ຢ່າເພິ່ງຕົກລະທາງກັນຍັງໄກພີ່ນ້ອງເນາະ. ພໍເຂົ້ານ້ອງຊອນບໍ່ປຽກເນາະ ເມືອຮ້ອນນີ້ຊິໄດ້ຫວ່ານໃສ່ໄຮ່ເລີຍແຫຼະນີ້ ຄັນວ່າຝົນຕົກຮຳນີ້ກໍໄດ້. ເອົາ ນີ້ໄວລຸ້ນນີ້ເຫັນບໍ່? ມື້ຈະມາຈະຖາມຫາໄວລຸ້ນສົ່ງເດັກຊ່າງ. ສົ່ງເອໄດ້ມາແຕ່ນີ້ ເຕັ້ນໃສ່ເຂົາໂລເລເດ້ ຕີເຈົ້າໄດ້. ເອົາ ໂອ້ ອັນນີ້ຊົງຕັດອ້ອຍ ອັນນີ້ເຫັນບໍ່? ລຸງຊົງຕັດອ້ອຍ. ພີ່ນ້ອງເນາະ ກໍຊິປະມານນີ້ ພາບບັນຍາກາດກໍໄດ້ ຮ້ານອາຫານ ແລະ ເຄື່ອງເຮືອນແພປາ ຄຳແພງ. ໂອ້ ພີ່ນ້ອງເນາະ ເປັນແພ ແພ ແລ້ວເພິ່ນກໍເອົາເຮືອນີ້ລາກອອກໄປກໍໄດ້ ຖ້າວ່າຊ່ວງນ້ຳຂຶ້ນມາເນາະ. ຖ້າວ່ານ້ຳບໍ່ມານີ້ ມັນຢາກຈະມີຕໍເນາະ ແພຊົນຕໍ ຫຼືວ່າເຮືອຊົນຕໍຫຼາຍເນາະ. ປາສະຫຼາມ. ໃຊ່ນ້ອງ ດຳໆ ດຳໆ ປາສະຫຼາມບໍ່ແມ່ນໃດ ເປັນປາຫຍ້າເນາະ ເປັນພຸ່ມຫຍ້າ. ເອີຍ ບໍ່ພາກັນລົງ ນ້ອງເພິ່ນຖ່າຍຮູບໃຫ້ FC ເພິ່ນເບິ່ງແດ່ບໍ່? ຖ່າຍຮູບຢູ່ບໍ່? ໂອ້ຍ ເບິ່ງນ້ອງມັນຄືຊິບໍ່ມີອາລົມ ເບິ່ງດີກວ່າ ເນາະ ນ້ອງ ຊຸຍໆ ເຂົ້າແລ້ວລາວກໍໄດ້ ໄປ ມັນຈະຊຸຍໆ ຄ່ອຍໄປຊະເນາະ. ເອົາ ຊຸຍໆ ໄປເລື້ອຍໆ ນີ້ແຫຼະ ວິວພາບບັນຍາກາດ. ເມື່ອກ່ອນກໍມີເລື່ອງເລົ່າຄືກັນນ້ອງເອີຍນີ້. ໂດຍ. ບໍ່ໄດ້ມີແຕ່ເລື່ອງເລົ່າໃນບຶງຫວ້າເນາະ. ໂອ້ ລົດໄຖຕົວະຫະ. ເລົ່າເລື່ອງຫຍັງ? ມາ ມີຄົນໄປນອນຢູ່ນີ້ ນີ້ຄືເປັນເກາະຕົ້ນຕອກຕົ້ນຕານນັ້ນ ເຫັນບໍ່? ຢູ່ກາງອັນນີ້ນີ້ ແລ້ວເພິ່ນຝັນວ່າຖ້າເຈົ້າເຮັດສະພານໄຕ່ອອກມາຮອດນີ້ ເຈົ້າຊິພໍ້ສົມບັດ. ໃຜກໍເຮັດບໍ່ໄດ້ແລ້ວເນາະ ມັນໄກ ເພິ່ນຝັນເນາະ. ຍັງ ຄຸມື້ນີ້ກໍຍັງບໍ່ມີໃຜເລີຍບໍ່? ຍັງບໍ່ມີເລີຍລູກເອີຍ. ລອງເບິ່ງບໍ່? ລອງເລີຍ ເນາະ. ຂ້ອຍຄິດອອກແລ້ວ ຄຳວ່າສົມບັດຂອງທີ່ເພິ່ນບອກອະ ສົມມຸດວ່າເຮັດສະພານອອກມາ ໂດຍ ນີ້ ຄົນຊິມາທ່ຽວ. ແມ່ນແຫຼະ. ຄົນຊິມາຫຼິ້ນ. ໂດຍ. ແລ້ວກໍເຮົາສາມາດເກັບເງິນນຳເພິ່ນ. ແມ່ນ. ມາຫຼິ້ນມາເຮັດຂາຍເຂົ້າຂອງຢູ່ນີ້ ຄົນມາກິນຢູ່ນີ້ ໂດຍ ເຫັນບໍ່ນີ້? ອັນນີ້ນັ້ນຄືປະຈຳຂອງຄືເພິ່ນນີ້ເນາະ ຊິນັ່ງກິນລິມອັນນີ້ ໄດ້ເງິນ. ໂດຍ. ນັ້ນແຫຼະສົມບັດ. ແຕ່ກໍມີອັນ ມັນຊິມີອັນເກາະ ແລ້ວກໍມີຕົ້ນຕານສອງຕົ້ນດອກ ບໍ່ແມ່ນຕົ້ນນະ ບອກທຸນະ ເນາະ ເກາະນັ້ນແຫຼະທີ່ວ່າເພິ່ນວ່າມີສິ່ງลี้ລັບກໍວ່າໄດ້ພີ່ນ້ອງເນາະ. ໄປບາງເກາະນີ້ຊິຖ້ວມປະມານປາຍໄຜ່ບ້ານ ນ້ຳນະ ບາງຈຸດທີ່ເລິກພີ່ນ້ອງເນາະ. ເມື່ອກ່ອນນີ້ເປັນທີ່ວ່າບ້ານຄັນທຳມະດາເດ້ ບ້ານເປັນໜອງເປັນບຶງທຳມະດານີ້ເດ້ ຊ່ວງຄາວພໍ່ຕູ້ແມ່ຕູ້ ຄາວຈາຕິໂກໂຫຕິການ ປູ່ສັງກະສາ ຍ່າສັງກະສີພຸ້ນແຫຼະເນາະ. ນີ້ບ້ານນີ້ອ້າຍກໍເຄີຍຢູ່ນີ້ ບ້ານລຳພັນນີ້ ເປັນດົງໃຫຍ່ໆນີ້ ບ້ານນີ້ນີ້ເນາະ. ເຄີຍຢູ່ໃນນີ້ກໍຕັ້ງແຕ່ອາຍຸ 3 ປີ 2 ປີ 3 ປີ. ມີຫຍັງແດ່ຢູ່ນີ້? ໃຊ່ເນາະ. ຢູ່ໜອງ. ມັນຊິມີຫຼາຍຢ່າງນີ້ ມີໜອງບອກ ບອກບົວ ຜັກກົງຜັກກູດກໍມີ ອັນນີ້ຫະເນາະ. ສ່ວນມາກກໍມີແຕ່ຄົນຫາປາ. ເປັນຕາຢ້ານເນາະ ແບບມັນ ອັນນີ້ຍັງທຳມະດາເລີຍນ້ອງ ເວລາຊ່ວງຝົນຕົກແລ້ວນ້ຳມັນມາແຮງໆ ແລ້ວຄື້ນບັກໃຫຍ່ບັກໃຫຍ່ໄດ້ຕີເຂົ້າຝັ່ງນີ້. ເວລານ້ຳຖ້ວມຫຼາຍໆໃນຊ່ວງນັ້ນນະ ຕາຢ້ານເດ້. ອັນນີ້ຍັງວ່າທຳມະດາ ບໍ່ເປັນຕາຢ້ານເດ້ນ້ອງ. ຕອນຊ່ວງທີ່ເພິ່ນເຮັດທາງຍ່າງນີ້ເດ້. ຂ້ອຍຢ້ານແລ້ວ ນ້ຳກວ້າງສ່ຳນີ້. ນ້ຳກວ້າງຢ້ານບໍ່? ໂອ້ ເນາະ. ໂອ້ ໂຕ ໂອ້ຍ ຜົວນາງນ້ອຍ. ນ້ຳຈົນບໍ່ເຫັນຮອດທາງ. ມັນບໍ່ມີທາງເດ້ເນາະ ມີແຕ່ຂີ່ເຮືອເດ້ນີ້ເນາະ ເນາະ. ຄັນເຂົາເຮັດທາງໄປນີ້ເຂົາໄດ້ເງິນ. ແມ່ນນັ້ນແຫຼະ ຜູ້ສຸດຊົນພຸ້ນກໍເປັນບ້ານໂພນມ່ວງນີ້. ນີ້ບ້ານນີ້ກໍມາຢູ່ບ້ານນີ້ແຫຼະ ຕະກີ້ນີ້ ບ້ານນີ້ມັນເປັນປ່າເປັນດົງ ດົງໃຫຍ່ໆນະ. ບ້ານນີ້ເຂົາເອີ້ນວ່າບ້ານລຳພັນເນາະ. ອ້າຍເຄີຍຢູ່ຕອນຍັງນ້ອຍ ຊ່ວງໜຶ່ງນັ້ນນ້ຳຖ້ວມແລ້ວພາຍເຮືອລອຍມາເລີຍນີ້. ນ້ຳໝົດບ່ອນນີ້ບໍ່ປະດິນ. ແມ່ນ ອັນນີ້ເປັນນ້ຳເດ້ເນາະ ເປັນຜັກຈັ່ງຊີ້ເດ້ ຜັກຕົບ. ເປັນຜັກຕົບຊະວາທີ່ວ່າຢູ່ໃນໜ້ານ້ຳໄດ້ຫັ້ນນະ ລອຍຢູ່ໜ້ານ້ຳ. ຫຼາຍແບບນີ້ເນາະ. ໂອ້ ຫຼາຍໄດ໋ ສຸດເລີຍ ຍັງບໍ່ໄດ້ສຸດ ແລ້ວກໍມີອີກບຶງໜຶ່ງຢູ່ພຸ້ນ ທາງກອກພຸ້ນກໍມີ ແບບດຽວກັນນີ້ແຫຼະ ແຕ່ໂຕນັ້ນຊິນ້ອຍກວ່າໂຕນີ້. ຄິດວ່າບໍ່ແມ່ນນະ ມັນນ້ຳ ນ້ຳເບິດເລີຍອັນນີ້ຮະ. ຈະຫາປາເປັນຢູ່ບໍ່ເນາະ? ເປັນ. ເປັນຢູ່ເນາະ. ໃສ່ມອງນີ້ໄດ້ ໃສ່ເປັນຢູ່ບໍ່ ໃສ່ມອງນີ້? ເປັນ. ແລະ ໂອ້ ແມ່ນອັນນັ້ນບໍ່ ຕົ້ນຕານສອງຕົ້ນທີ່ເພິ່ນວ່ານະ ແມ່ນບໍ່? ແມ່ນຜູ້ເຖົ້າຕົວະບໍ່ຈັກ ໄດ້ປາຫຼາຍແລ້ວຕົວະ ບໍ່ຢາກໃຫ້ຄົນເຂົ້າໄປຫາບໍ່ຈັກເນາະ. ເມື່ອກ່ອນນີ້ພໍ່ອ້າຍຊິມາເຢື້ອງປາແຖວນີ້ແຫຼະ. ລາວຊິໄປຫາຢູ່ຫາກິນຕາມອັນນີ້ ໃສ່ຫາກ້ານປູກ້ານປາ ຕາມນີ້ນະ. ພໍ່ອ້າຍນະ ໂອ້ຍ ລຳບາກໄດ໋ແຕ່ກີ້ນ້ອງເອີຍ. ເປັນນ້ຳເບິດໄດ໋ນີ້ ເຫັນຂຽວໆຈັ່ງຊີ້ ບໍ່ແມ່ນຂີ້ດິນເດ້ເນາະ. ເປັນແບບວ່າ ເປັນຜັກລອຍຢູ່ໜ້ານ້ຳຫັ້ນນະ. ນີ້ແຫຼະເນາະ ໄປແຖວນີ້ກໍເປັນນາແຊງເຂົາເຈົ້າເນາະ. ຊ່ວງນີ້ເພິ່ນກໍບໍ່ໄດ້ເຮັດນາເດ້ຊ່ວງນີ້ນະ. ແຕ່ວ່າບ່ອນໃດວິດນ້ຳເພິ່ນກໍຊິເຮັດຢູ່ນີ້. ທາງນີ້ນີ້ ເຈົ້າຄືຍັງຊິບໍ່ເຄີຍມາດອກເນາະນ້ອງເນາະ. ອ້າວ ຖືວ່າເປີດປະສົບການເນາະ ເພາະວ່າຫຼົງຖອກຫຼົງທາງມາກະຊິໄດ້ຈື່ໄດ້ຈຳໄວ້ເນາະ. ໜອງບົວເພິ່ນເດ້ນີ້ ອັນນີ້ກໍນ້ຳຖ້ວມເບິດເດ້ນ້ອງ ຕໍ່ໄປນີ້ນ້ຳຖ້ວມເດ້ນີ້. ແຕ່ເຂົ້າເພິ່ນບໍ່ຕາຍດອກອັນນີ້ ເຂົ້າເຂົາເຈົ້າງາມເດ້ແຖວນີ້. ໜ້ານີ້ກໍເປັນບ້ານສະຂຶ້ນ ໜ້ານີ້ ສະຂຶ້ນ ເມື່ອກີ້ນີ້ນີ້ສະຂຶ້ນໃຕ້ລົງໄປຂວາມືພີ້ນີ້. ຂ້າງໜ້ານີ້ເປັນສະຂຶ້ນກາງ ຂຶ້ນໄປພຸ້ນນະ ສະຂຶ້ນເໜືອອີກບາດ. ແຕ່ໄປປະຕູກັບໄມ້ສະຫຼາເນາະ ຍັງເນາະ. ເປັນຫຍັງເນາະ? ເອົ້າ ຄໍ ຍັງຕິດຄໍບາດນີ້ ເຮັດ ເບິ່ງຫັນຫຼັງມາ. ໃຫ້ກັ້ນກ່ອນຈັກ ກັ້ນ ຕ້ອງຕົບເອົານະ ຕ້ອງເຄາະອຶກ ເວລາຊິຈະອຶກກໍຕົບອຶກຕຶກຕຶກ. ນ້ຳ ໂອ້ຍ ເຈົ້າແຄບ ຈະແຄບບໍ່ແຄບ ຖົວດິນບໍ່? ບໍ່ ເອົາກັນຫາຮ້ານຄ້າກ່ອນ. ໂອ້ຍ ແລ້ວກັນ ມາທຸບກັນ ບັກໃຫ້ຫຼັງແຕກເຮັດແນວໃດເນາະ. ເມື່ອກີ້ນີ້ກໍຝົນຕົກຕາມທາງພີ່ນ້ອງເນາະ ບໍ່ເຫຼືອແລ້ວ ໄປອີກນີ້ກໍໄດ້. ນ້ອງຊອນເຮົາກໍຊຶມເສົ້າມາບາດນີ້ພີ່ນ້ອງເອີຍ. ເມື່ອກີ້ນີ້ກໍໄປຢ້ຽມອ້າຍ ໄດ້ຫຍັງແດ່ໃຫ້ອ້າຍນ້ອງລະ? ອ້າວ ນ້ຳບານ ນ້ຳ ໄຂ່ໄກ່ ໄຂ່ໄກ່ ໂດຍ ເຂົ້າ ເຂົ້າ ກໍຫຍັງນະ ມີ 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 ນ້ຳ ນ້ຳ ນ້ຳຫວານ ນ້ຳສົ້ມ ນ້ຳຫວານ ໄຂ່ ມີ ເຂົ້າສານ ເງິນ ເງິນອີກເທົ່າໃດ ເງິນໃຫ້ອ້າຍເມື່ອກີ້ນີ້ຊອນ ລ້ານ ໃຫ້ເບິດເລີຍ ລ້ານປາຍເນາະ. ອໍ ຈົກໃຫ້ເລີຍພີ່ນ້ອງເນາະ ຊິມີຢູ່ຫັ້ນ ໄປ ເວລາລົງໄປຫໍ່ເຂົ້າຫໍ່ນ້ຳໄວ້ກ່ອນໄປ. ພານ້ອງໄປ ລົງໄປເອົາເບິ່ງເງິນ ແນວຫໍ່ເຂົ້າຫໍ່ນ້ຳກ່ອນ ເມື່ອກີ້ນີ້ຝົນລິນ. ເອົາຜ້າຕັງຈັກອັນໂຕ 3 ແມັດຫັ້ນ. ໂດຍ ມີຢູ່ບໍ່ເດ້ນີ້ເນາະ. ໄປ ເອົານ້ຳກ່ອນນ້ອງ ໄປກິນນ້ຳກ່ອນໄປ. ໂອ້ໂຫ ໄປເອົາຮ້ານນັ້ນກໍໄດ້ ເພາະວ່າຢ້ານຮ້ານນີ້ເພິ່ນບໍ່ມີຜ້າຕັງ. ບ້ານຫຍັງເດ້ນີ້ເນາະ. ແມ່ມີຜ້າຕັ້ງຂາຍບໍ່? ຜ້າບັດຂາຍມີບໍ່? ແລ້ວກັນ ຜ້າບັດບໍ່ມີ. ເຮັດໃດເຂົ້າຊິບໍ່ປຽກບໍ່ບັດນີ້? ຮ້ານຫວຽດມີບໍ່ແມ່ຂ້າງໜ້າ? ອໍ ໂດຍ ຂອບໃຈຫຼາຍ. ຮ້ານນີ້ກໍມີ ຮ້ານນີ້ບໍ່? ເບິ່ງກ່ອນພີ່ນ້ອງເອີຍ. ເອົາ ເຕີມກ່ອນ. ໂອ້ຍ ຊິລົ້ມເລີຍ. ເຮັດ ຂ້ອຍສະໝັກນ້ຳນີ້ໜັກກວ່າອັນນັ້ນໃນບາດນີ້ຮະ. ຄື ຫິວເຂົ້າແລ້ວບໍ່? ຫິວແລ້ວເຂົ້າ. ຈັກໜ້ອຍເນາະ. ໄປພີ່ນ້ອງເນາະ ໄປເບິ່ງອັນຜ້າບັດຢູ່ຮ້ານຫວຽດກ່ອນ ເພາະວ່າເຂົ້າຂອງຢ້ານມັນປຽກ ຝົນຊິຕົກໃສ່. ເຫຼືອແຕ່ເຂົ້າເປືອກ. ເອີຍ ເຂົ້າສານຕົວນີ້ ເຂົ້າສານເບິດບໍ່ລຸງອັນນີ້? ເຂົ້າສານອັນໜຶ່ງ ແລ້ວກໍເຂົ້າເປືອກໜຶ່ງ. ອໍ ເຂົ້າ ມາເຂົ້າເປືອກ ເຂົ້າ ໂດຍ ເຂົ້າສານສອບໜຶ່ງ ແລ້ວກໍເຂົ້າເປືອກສອບໜຶ່ງ. ເຂົ້າເປືອກທີ່ບ່າວເຜິ້ງ ເຂົ້າສານທີ່ບ່າວເຜິ້ງ ຂອງປາເຕີຊີ້ໃຫ້ນັ້ນ ກໍເອົາໃຫ້ອ້າຍເພິ່ນໄວ້ໜຶ້ງກິນພີ່ນ້ອງເນາະ. ໄປຂຶ້ນລົດພີ່ນ້ອງ. ເຮົາຖືກເຈົ້າເວົ້າລີ. ໄປ ລົງໄປເອົາຜ້າບັດກ່ອນ ຝົນຊິຕົກແລ້ວພຸ້ນ ຝົນມາແລ້ວ. ເອົາ ເອົາ ຖ່າຍກໍໄດ້ ຂຶ້ນໄປໄວ້ແລ້ວ. ເອົາທັບໃສ່ລັງຜ້າໄວ້ເດີ. ເອີຍ ຢືມ ແມ່ນປິວໄດ໋. ເອົາ ເພິ່ນ ອຶບ ກັນໄວ້ພີ່ນ້ອງເນາະ ເຜື່ອຝົນຕົກຈັ່ງເອົາໃສ່ເລີຍເນາະ. ຊື້ຜ້າບັດໄວ້ ຝົນຕົກແລ້ວຈັ່ງບໍ່ໄດ້ປຽກ. ໄປ ເອົາ ພີ່ນ້ອງເນາະ. ໄປ ໄປກິນຢູ່ພຸ້ນ. ກິນຢູ່ໃສ? ຫຼາຍໂຕ. ກິນກໍໄດ້ ໄປ ໄປຊັ້ນ ວ່າຊິກິນນີ້ພີ່ນ້ອງເອີຍເນາະ. ອາຫານຕາມສັ່ງ ຕາມສັ່ງ. ໂອເຄເນາະ ກິນອາຫານຕາມສັ່ງຈານດ່ວນແດ່ ເພາະວ່າຢ້ານຝົນຕົກຟ້າລົງ. ໂດຍ. ທາງໜ້າບໍ່ເຫຼືອແລ້ວອັນນີ້ເນາະ. ເອົາ ພີ່ນ້ອງເອີຍ ພານ້ອງສອນກິນເຂົ້າກິນນ້ຳກ່ອນ. ຫິວແລ້ວບໍ່ນ້ອງ? ຫິວແລ້ວ. ຫິວແລ້ວເນາະ. ດີລະ ໃຫ້ຢູ່ພຽງນີ້ແຫຼະ. ເມືອງພີນຈັກໜ້ອຍເນາະ ເມືອງພີນນີ້. ແລ້ວກໍຮອດພະລານ ພະລານ ພະລານໄຊ. ເອົາ ລໍຖ້າຈັກໜ້ອຍພີ່ນ້ອງເນາະ ພົບພໍ້ກັນພຸ້ນແຫຼະ ຢູ່ຮ້ານອາຫານຕາມສັ່ງເມືອງພີນເນາະ. ກິນ ເຮັດ ຖະໜົນປຽກແທ້ນີ້. ໂອ້ຍ ເປັນໄລຍະ ເປັນໄລຍະນີ້. ຄືຊິຕົກແຮງທາງເຮົາເບິ່ງມື ທາງບ້ານເຈົ້າຝົນຊິຕົກແຮງເນາະ. ພີ່ນ້ອງເນາະ ເອົາ ລຸ້ນໄປນຳກັນວ່າຊິແນວໃດ. ຫາກບໍ່ເປັນຫຍັງດອກເນາະ ເພາະວ່າຜ້າບັດຕຽມມາລຽບຮ້ອຍແລ້ວ ຄືຊິໄດ້ຢູ່ດອກ. ປາໂດ ເອົ້າ ຝົນຕົກບາດນີ້ພີ່ນ້ອງ. ບໍ່ໄດ້ ບໍ່ໄດ້ ບໍ່ໄດ້ແບບນີ້. ຜ້າຕຸງຜ້າບັດມາຫໍ່ເຂົ້າລາວກ່ອນໄດ໋ນີ້ ພີ່ນ້ອງເອີຍ. ມາເຂົ້າໃຫ້ລາວໄດ໋ນີ້ ທັງເຂົ້າເປືອກເຂົ້າສານໄດ໋. ໜຶ້ງບໍ່ເບິດເດ້ເນາະ. ໄປຫາຫໍ່ກັນບາດນີ້. ຫໍ່ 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 ຫໍ່. ດຽວ ຂໍເຂົ້າຫ້ອງນ້ຳກ່ອນພີ່ນ້ອງເອີຍ. ໄປ ໄປ ນ້ອງສອນ ສອນ ລຸຍ ຂໍເຂົ້າຫ້ອງນ້ຳກ່ອນ. ຝົນດີຂະໜາດພີ່ນ້ອງເອີຍ. ໂດຍ. ອຶບ ເອົາ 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 ເປີດນີ້ ນີ້ ນີ້ ໄປ ຮຶບ ໂອ້ຍ ໂອ້ ຍ ໄປ ໄປ ຂຶ້ນໄປ ຂຶ້ນໄປ ຂຶ້ນໄປ. ໄປ ໄປ ໄປ. ໂອ້ ມາແລ້ວບໍ່? ຫຼຸດແລ້ວ ປາກຫຼຸດແລ້ວ. ເອົາຂຶ້ນມາກ່ອນ ມາໄໝ່ ເອົາໄວ້ໃຫ້ໄກ່ກິນນະ. ມັດ ມັດ ມັດ. ເອົາ ເອົາເຂົ້ານັ້ນອອກມາອີກກ່ອນ. ເອົາເປືອກອອກມາ. ເອົາເປືອກອອກມາ ນີ້ເນາະ ເອົາເຂົ້າອອກມາ ເອົາອອກມາ ຖືເອົາອອກກົ້ນມັນກ່ອນ. ລະວັງເດີ ຫົວມັນຫຼຸດເດ້. ປູບາດນີ້ ປູບາດນີ້. ພໍບັດນີ້. ບໍ່ໄດ້ຢູ່ໄດ້ ມັນແຮງເດ້ ລົດໄຟ. ເຄິ່ງໄດ້ບໍ່? ເຄິ່ງ. ເປີດເບິດແລ້ວເດ້ ສ່ຳນີ້. ໄດ້ຢູ່ບໍ່? ແລ້ວລົດແລ່ນ ໄດ້ຢູ່ບໍ່ເນາະ? ໂອເຄ. ໂອ້ ໄປ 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 ຝົນຕົກ ຝົນຕົກ. ໂອ້ຍ ຂອບມຸກຂອບໃຈທາງບ່າວບຸນສາລະວັນຫຼາຍໆ ຈ້າ. ເອົາ ໄປ ໄປ. ຕະຫຼາດໄຊພີ່ນ້ອງເອີຍ. ຕະຫຼາດເນາະ. ພະລານເດ້ ຫົວເຊຊ້ຳຊອຍ ຊ້ຳຊອຍ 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 ເຊຊ້ຳຊອຍ ຊ້ຳຊອຍ. ຄົນດີເນາະ. ເບິ່ງ ນ້ຳມັນ ອັນນີ້ເຈົ້າເຄີຍມາຫຼິ້ນບໍ່ ນ້ອງຊອນ ນ້ຳນີ້? ບໍ່ເຄີຍ. ຢູ່ພາຍພະລານນີ້. ບໍ່ເຄີຍເນາະ ເພິ່ນຊິຫຼິ້ນສົງການກັນຢູ່ນີ້ ຄົນເຕັມຢູ່ເດ້. ເອົາ ສຸດສາຍເລີຍທາງນີ້ ຜູ້ເພິ່ນຫາປາຢູ່ທາງນັ້ນກໍໄດ້. ເອົ້າ ຈັກໜ້ອຍຊິພາກັນໄປຈອດກິນເຂົ້າກິນນ້ຳຢູ່ເມືອງພີນພຸ້ນແຫຼະເນາະ. ໂດຍ. ຫິວເຂົ້າແລ້ວບໍ່ນ້ອງ? ຫິວແລ້ວເນາະ. ເອົາ ອົດເອົາຈັກໜ້ອຍ. ເຊົ້າພຸ້ນເດ້ ເຮືອນຂ້ອຍມື້ເຊົ້ານີ້ລາວກໍບໍ່ໄດ້ກິນ. ເອົາ ອົດເອົາອີກຈັກໜ້ອຍຊັ້ນເນາະ. ໂດຍ. ເອົາ ລາພີ່ລານ້ອງຊະເນາະ ຄລິບນີ້ກໍໄດ້. ໂດຍ ສະບາຍດີປ້າລຸງ. ໂດຍເນາະ. ຂອບໃຈເດີ ທີ່ມາຕິດຕາມມາເບິ່ງຄລິບກັບ ໂດຍ FC ທຸກຄົນ ຄອມເມັນມາຫຼາຍໆແດ່ເດີ FC ທຸກຄົນກໍຄືກັນ. ໂດຍເນາະ. ສາທຸ. ໂດຍເນາະ ຂອບອົກຂອບໃຈທາງນ້ອງຊອນຫຼາຍໆເນາະ ທີ່ມາຊ່ອຍວຽກຊ່ອຍງານເນາະ. ເຮົາກໍບໍ່ມີຫຍັງແບ່ງປັນນ້ຳໃຈໃຫ້ເພິ່ນ ກໍມີແຕ່ເຂົ້າສານອາຫານແຫ້ງເລັກໆນ້ອຍໆ ພີ່ນ້ອງເນາະ. ເອົ້າ ພຸ້ນແຫຼະ ພົບພໍ້ກັນຢູ່ເມືອງເຊໂປນກໍແລ້ວກັນ ພີ່ນ້ອງເນາະ. ພົບພໍ້ກັນຄລິບໜ້າ ສຳລັບຄລິບນີ້ລາແລ້ວເນາະ. ເອົາເປັນວ່າສະບາຍດີເຈົ້າ.